ການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 50 ຄົນ ສົ່ງເຂົ້າຮ່ວມແຂ່ງຂັນ ຫົກປະເພດກິລາຄື ບານເຕະຊາຍ, ກິລາກະຕໍ້, ກິລາເປຕັງ, ກິລາດອກປີກໄກ່, ກິລາບານສົ່ງຊາຍຫາດ ແລະ ກິລາບານສົ່ງໃນຮົ່ມ. ຜົນງານການແຂ່ງຂັນຄັ້ງທີ່ຜ່ານມາ, ທີມທະຫານແຂວງໄດ້ສາມຫຼຽນຄຳ, ໜຶ່ງຫຼຽນທອງ ລວມສີ່ຫຼຽນ, ຍາດໄດ້ອັນດັບທີ 10 ຂອງການແຂ່ງຂັນ. ກອງບັນຊາການທະຫານແຂວງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 15 ມີນາ ປີ 1984. ຍິນດີຕ້ອນຮັບກ້ອນກຳລັງຈາກພະແນກການຕ່າງປະເທດ, ນຳພາກ້ອນກຳລັງເຂົ້າສູ່ສວນສະໜາມໂດຍ ທ່ານ ສົມຍົງ ສຸວັນນະມຸງຄຸນ ຮອງພະແນກການຕ່າງປະເທດ. ພະແນກການຕ່າງປະເທດ ສົ່ງການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມຈຳນວນທັງໝົດແປດຄົນ, ສົ່ງເຂົ້າຮ່ວມແຂ່ງຂັນມີໜຶ່ງປະເພດກິລາຄື ກິລາເປຕັງ. ພະແນກການຕ່າງປະເທດມີຄຳຂວັນທີ່ວ່າ ຍົກສູງຄວາມສາມາດ, ລັກສະນະນຳ ແລະ ຄວາມເປັນເຈົ້າການຂອງພະນັກງານໃນຂະແໜງການຕ່າງປະເທດ. ຍິນດີຕ້ອນຮັບກ້ອນກຳລັງວິທະຍາໄລກະສິກຳປ່າໄມ້ ນຳພາໂດຍ ປະລິນຍາເອກ ບຸນໂຍ ບົວທອງ ຮອງອຳນວຍການວິທະຍາໄລກະສິກຳປ່າໄມ້ ເຂົ້າຮ່ວມແຂ່ງຂັນຄັ້ງນີ້ ໄດ້ສົ່ງການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 45 ຄົນ, ລວມມີສີ່ປະເພດກິລາຄື ກິລາບານສົ່ງຊາຍຍິງ, ກິລາກະຕໍ້ຊາຍ, ກິລາເປຕັງຊາຍຍິງ, ກິລາແລ່ນລານຊາຍຍິງ. ວິທະຍາໄລກະສິກຳປ່າໄມ້ມີຄຳຂວັນທີ່ວ່າ ຮຽນດີ, ຮຽນເກັ່ງ, ພຶດຕິກຳດີ, ສະຫຼາດຫຼັກແຫຼມ, ເນັ້ນຄວາມກ້າວໜ້າ, ພັດທະນາສັງຄົມ. ຍິນດີຕ້ອນຮັບກ້ອນກຳລັງຈາກວິທະຍາໄລຄອມພີດ ນຳພາໂດຍອາຈານ ໂອສະລາດ ສີສຸກ ແສນບັນດິດ ຫົວໜ້າວິຊາການຂອງວິທະຍາໄລຄອມພີດ. ການແຂ່ງຂັນຄັ້ງນີ້ ວິທະຍາໄລຄອມພີດ ສົ່ງການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນທັງໝົດຈຳນວນ 51 ຄົນ, ຍິງ 14 ຄົນ, ປະກອບມີສາມປະເພດກິລາຄື ກິລາແລ່ນລານ, ກິລາບານສົ່ງ ແລະ ກິລາເປຕັງ. ຜົນງານການແຂ່ງຂັນຄັ້ງທີ່ຜ່ານມາ ວິທະຍາໄລຄອມພີດໄດ້ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ, ລວມມີສອງຫຼຽນ, ໄດ້ອັນດັບທີ 17 ຂອງການແຂ່ງຂັນ. ວິທະຍາໄລຄອມພີດມີຄຳຂວັນທີ່ວ່າ ສຶກສາດີ, ມີວິໄນ, ກ້າວໄກ, ທັນສະໄໝ, ຮັບໃຊ້ຊາດ. ຍິນດີຕ້ອນຮັບກ້ອນກຳລັງຈາກສະໂມສອນດອກປີກໄກ່ຫ້ອງວ່າການຂອງແຂວງ ນຳພາໂດຍທ່ານ ລຳໄພ ພັນປະດິດ ເຂົ້າຮ່ວມແຂ່ງຂັນກິລາຄັ້ງນີ້ ໄດ້ສົ່ງຄູຝຶກ ແລະ ນັກກິລາເຂົ້າຮ່ວມຈຳນວນຫ້າຄົນ, ມີໜຶ່ງປະເພດກິລາ ຄືກິລາດອກປີກໄກ່. ສະໂມສອນກິລາດອກປີກໄກ່ຫ້ອງວ່າການຂອງແຂວງ ແມ່ນເປີດຮັບໃຊ້ການນຳພາຍໃນແຂວງ ເພື່ອແນໃສ່ສົ່ງເສີມໃຫ້ມີສຸຂະພາບພະລານາໄມທີ່ແຂງແຮງ. ສະໂມສອນດອກປີກໄກ່ຫ້ອງວ່າການຂອງແຂວງ ມີຄຳຂວັນວ່າ ວິໄສທັດກວ້າງໄກ, ກິລາກ້າວໄປ, ປະເທດຊາດສີວິໄລ, ຫ່າງໄກຢາເສບຕິດ.